ຮ້ອງລະຮ້ອງຫວນໆ ອັນດັງສີນວນໆເອີຍ. ບຸນເອີຍ ລືມແລ້ວບໍ່ແມ່ນນໍນ້ອງ ຕັ້ງແຕ່ສອງລະເຮົາເວົ້າ ຈັບເຊີງເພພ້ອມກັນ. ເອົາ ຄລິບນີ້ຊິພາເລາະເບິ່ງບັນຍາກາດທາງລາວໃຕ້ອີກເທື່ອໜຶ່ງ. ອັນນີ້ແມ່ນບ້ານຄົກກອງເນາະ ຫຼືວ່າຄຸ້ມບ້ານຄົກກອງ. ກາຍໄປກາຍມາຢູ່ ແຕ່ວ່າຄັ້ງແລກທີ່ຊິຖ່າຍ. ໂອ້ ມາແຕ່ສຸດເນາະ ນີ້ຂ້າມຂົວຫຼືສະພານ ພາເບິ່ງບັນຍາກາດຍາມຄ່ຳເດ້ຕອນນີ້ ຊິເລາະເບິ່ງທາງນີ້ກ່ອນ. ເປັນບັນຍາກາດອີກແບບໜຶ່ງເດ້ນີ້. ໂຄກກອງ. ມີຮ້ານຂອງຮ້ານຄ້າຢູ່ທຸກຄົນເອີຍ. ໂອ້ ທາງພຸ້ນເຜົາຖ່ານ. ດຽວຊິໄປຊອຍນີ້ ມີວັດຢູ່. ດຽວຊິໄປຊອຍນີ້ພີ່ນ້ອງ. ອັນນີ້ຄືໝູ່ບ້ານໂຄກກອງທີ່ຢູ່ທາງເມືອງສະໜາມໄຊ. ໂອ້ ທາງພີ້ເພິ່ນເຂົ້າບໍ່ທັນແລ້ວເດ້ນີ້ ຂົນເມືອບ້ານແຫຼະ. ນີ້ເພິ່ນຂົນເປັນມັດເປັນມັດເມືອບ້ານ ມາແຕ່ນາເພິ່ນ. ດຽວເຮົາຊິຫຼົງໄປໃຕ້ພຸ້ນ. ບາງຄົນກໍແລ້ວ ບາງຄົນກໍຍັງບໍ່ທັນແລ້ວເທື່ອ. ເຂົ້ານ້ຳຕາມປາພີ້ນີ້. ນີ້ຄາດວ່າຫຼາຍບ້ານແລ້ວ ເຮົາຊິເລາະເບິ່ງຍາມແລງ ເພາະວ່າເຮົາກໍບໍ່ເຄີຍມາຖ່າຍຈັກເທື່ອເລີຍທາງເຂດນີ້. ນີ້ກະຄຸ້ມໂຄກກອງຄືເກົ່າ. ດຽວ ມີທາງເຂົ້າໄປຢູ່ພີ່ນ້ອງ ທາງດ້ານໜ້າ ຂວາມືເຮົາ ມີທາງເຂົ້າໄປໃນໝູ່ບ້ານເນາະ. ດຽວໜ້າຈະມີຫຼາຍໝູ່ບ້ານຢູ່. ໂອ້ ຍ່າງເຂົ້າບໍ່ນີ້? ໂອ້ ລົດບັນທຸກໃຫຍ່ມາກ. ເຂດຮັກສາບ້ານໂຄກກອງ ຍັງເປັນຄຸ້ມໂຄກກອງຢູ່ແຖວນີ້. ແຕ່ວ່າລົດໜັກນີ້ເຂົ້າໄປບໍ່ໄດ້ເດ້. ຕາມເບິ່ງນີ້ ລົດໜັກໜ້າຈະເຂົ້າໄປບໍ່ໄດ້. ໂອ້ ຮຸນໄດນີ້ໜ້າຈະຂົນເຂົ້າເມືອບ້ານເດ້ນີ້ ໜ້າຈະຂົນເຂົ້າມາແຕ່ນາ. ໂອ້ ໜ້າຈະກະສອບເຂົ້າແຫຼະ ຢູ່ເທິງລົດເພິ່ນ. ນາ ຂົນເຂົ້າແຫຼະ ນີ້ ໄປມາ ຜູ້ບາງຄົນກະມາແຕ່ນາ ບາງຄົນກະລັງຊິເມືອບ້ານ. ຢ່າງທີ່ທຸກຄົນໄດ້ເຫັນນະພີ່ນ້ອງ ເສັ້ນທາງກະບໍ່ຄ່ອຍດີປານໃດເດ້. ທາງມັນເປັນຫຼຸມເປັນບໍ່ຫຼາຍ. ໂອ້ ລົດໄຖຂົນຟືນ ໄມ້ຕ້ຽວ. ເຊັກ ຮືອນຫຼັງໃດມີຈັກຕຳເຂົ້າ ຫຼືວ່າຈັກກ່ຽວເຂົ້ານີ້ກໍໄດ້ເຂົ້າຫຼາຍ ບໍ່ຫາເຮັດນາດອກ. ເພາະວ່າທາງນີ້ຫຼາຍຄົນຫຼາຍ ຫຼາຍເຮັດນາຫຼາຍບ່ອນ ແລ້ວກໍຫຼາຍເຈົ້າ ໄດ້ເຂົ້າຫຼາຍ. ນັ້ນກໍຂົນເຂົ້າເຕັມລົດໄຖ. ໂອ້ໂທ້ ບັນທຸກຫຼາຍແທ້ ເຂົ້າເຕັມລົດໄຖເພິ່ນ. ແຕ່ເຂົ້າເປັນໂຕນ ນ້ຳໜັກຫຼາຍປານນັ້ນ. ບ້ານທ່າຜາອ້ວນ. ກໍຖືວ່າເປັນໝູ່ບ້ານທີ່ໜ້າຢູ່ພໍສົມຄວນນະ ມີທາງລາດຢາງໄປໃນບ້ານອີກ ທາງເຂົ້າຊຸມຊົນ. ຖືວ່າເປັນບ້ານທີ່ໜ້າຢູ່. ມັນຈະມີຖັດກັນເລີຍນະທຸກຄົນເອີຍ. ເບິດບ້ານນີ້ ແລ້ວກໍຍັງມີອີກບ້ານຕໍ່ຫັ້ນນະ ມີຫຼາຍບ້ານ. ທາງນີ້ກໍມີຫຼາຍບ້ານເດ້ ເຂົ້າໄປໃນ ໝົດບ້ານໜຶ່ງ ຍັງອີກບ້ານໜຶ່ງ. ເອົາລະ ບ້ານບັນທຸກໃຫຍ່ເຂົ້າບໍ່ໄດ້ ເຂົ້າໄດ້ຢູ່ເດ້. ໂອ້ຍ ເຕັມເບິດ. ບໍ່ຮູ້ວ່າລົດເຂົ້າມາອີ່ຫຍັງເດ້ນະ ລົດໃຫຍ່ ເຂົ້າ ໂອ້ ເຂົ້າຫຼາຍອີ່ຫຼີຄັບ. ລົດໃຫຍ່ນະ ຈະມາຊື້ເຂົ້າ ມາຂົນເຂົ້າ ວ່າເຂົ້ານີ້ຫຼາຍ. ມີວິວເບິ່ງໃຫ້ງາມໆ ພີ່ນ້ອງ ສວຍງາມ. ອັນນີ້ເຮົາຈະເຂົ້າເຂດຊຸມຊົນແຫຼະ ເບິ່ງປ້າຍເພິ່ນວ່າ ກະລຸນາແລ່ນຊ້າໆເນາະ ເຂົ້າເຂດບ້ານໃຫຍ່ແທ້ເນາະ ເຂດນີ້ ບ້ານໃຫຍ່ແທ້. ບ້ານໃຫຍ່ແທ້ ບ້ານແທ້. ໂອ້ໂຕ ລົດຂົນເຂົ້າ ວ່າເຕັມລົດນະ ຫຼາຍອີ່ຫຼີ. ບໍ່ຮູ້ວ່າເຂົາໄປຊື້ເຂົ້າມາບໍ່ ຫຼືວ່າຈັ່ງໃດ. ບ້ານໃຫຍ່ແທ້. ບ້ານໃຫຍ່ແທ້. ພີ່ນ້ອງ ເບິດບ້ານໜຶ່ງແລ້ວຍັງມີອີກບ້ານໜຶ່ງເດ້ ຈົນວ່າສຸດເສັ້ນທາງເລີຍເຮົາຊິໄປ. ນີ້ ອີກ 2 ຫຼັກເຂົ້າໄປຮອດບ້ານດອນມ່ວງ. ບໍ່ກ້າແຊງລົດ ວ່າທາງມັນບໍ່ດີເດ້ ລົດໃຫຍ່ມັນໄປຊ້າ ໄປລຳບາກ. ອັນນີ້ອຸ້ມລູກນ້ອຍ ຈັກຊິໄປທາງໃດ ເພິ່ນບອກວ່າເພິ່ນຊິເມືອບ້ານບໍ່. ໂອ້ ຮອດເຮືອນແລ້ວເດ້. ອໍ ໂທ້ ບ້ານດອນມ່ວງ. ເຂົ້າສູ່ເຂດບ້ານດອນມ່ວງແລ້ວບັດນີ້. ບັນຍາກາດດີເລີຍ. ຄືວ່າຈະເລີນ ຈະເລີນຄັກ ໝູ່ບ້ານໃໝ່. ບັນຍາກາດສວຍງາມພີ່ນ້ອງ ມີພູເຂົາ ມີວິວໃຫ້ເບິ່ງ ຢູ່ໝູ່ບ້ານນີ້ສວຍງາມອີ່ຫຼີ ສວຍງາມຄັກ ກັບເປັນໝູ່ບ້ານທີ່ໜ້າທ່ຽວ ໜ້າຕິດຕາມ ວິຖີຊີວິດຢູ່ທາງເຂດນີ້. ດຽວຖ້າມີໂອກາດເທື່ອໜ້າ ເຮົາຊິຍ່າງເລາະບ້ານ ຖ້າຕິດຕໍ່ເຈົ້າຖິ່ນເພິ່ນໄດ້ກ່ອນ ແຕ່ວ່າຕອນນີ້ບໍ່ມີໝູ່ມີພວກນີ້ກໍພາເລາະເບິ່ງບັນຍາກາດແບບລຽວໆເລີຍ ຕາມຖະໜົນຫົນທາງກໍຊິປະມານນີ້. ໂອ້ ກໍມີແຍກເຂົ້າອີກໄດ໋ນີ້ ຂວາມື. ສວຍງາມ. ຖ້າໃນຊ່ວງຕອນທີ່ເພິ່ນບໍ່ທັນປູຢາງ ກໍຈະອີກແບບໜຶ່ງເນາະ ແຕ່ວ່າປູຢາງແລ້ວນີ້ ຖືວ່າເບິ່ງແລ້ວສະອາດ ງາມຕາ ສວຍງາມ ເປັນໝູ່ບ້ານທີ່ໜ້າທ່ຽວ ໜ້າຊົມ ແລະກະໜ້າຕິດຕາມ ອຸດົມສົມບູນໃນທາງເຂດນີ້. ລົດໃຫຍ່ກໍມີຫຼາຍ ເປັນໝູ່ບ້ານທີ່ມີເງິນມີຄຳແດ່ ແລະທາງເຂດນີ້. ໂອ້ ບິດບ້ານນີ້ກາຍໝູ່ບ້ານນີ້ກໍມີອີກໝູ່ບ້ານ ໝູ່ບ້ານດອນບົກ ຫຼືວ່າບ້ານໃໝ່ທ່າແສງຈັນເນາະ ຢູ່ຂ້າງໜ້າ ກໍເປັນໝູ່ບ້ານຂອງພີ່ນ້ອງຊົນເຜົ່າໂກຍ ເພິ່ນກໍຖືກຜົນກະທົບຈາກໄພນ້ຳຖ້ວມ ຫຼືວ່າອຸທົກກະໄພໃນປີ 2018 ນັ້ນແຫຼະ. ກໍມີອີກໝູ່ບ້ານໜຶ່ງ ໝູ່ບ້ານຖັດໄປນີ້ ກໍເປັນໝູ່ບ້ານຂອງຊາວບ້ານທ່າແສງຈັນ ກໍມາຍ້າຍອາໄສຢູ່ບ້ານດອນບົກ. ບັນຍາກາດດີດີ. ສວຍງາມຄັກພີ່ນ້ອງເອີຍ. ເບິ່ງພຸ້ນນະ ໂອ້ ວິວພູເຂົາ ສວຍງາມ. ແລ້ວກໍໝູ່ບ້ານຢູ່ຂ້າງໜ້າອີກ. ສາວລົດໄຖ. ຖະໜົນຈະໂລ່ງ ຈະບໍ່ຄ່ອຍມີຜູ້ຄົນເດ້ ເພາະວ່າຊາວບ້ານກໍໄປວຽກໄປງານແດ່ຊ່ວງນີ້. ຄືວ່າແຫຼະ ມັນຮອດລະດູການເກັບກູ້ມັນສຳປະຫຼັງແຫຼະ ກະຂຸດຄ້ຽວ. ແຕ່ວ່າບາງຄົນກໍບໍ່ທັນແລ້ວ ຫາກເຂົ້າໄຮ່ເຂົ້ານາກໍຍັງມີເດ້ ພີ່ນ້ອງທາງເຂດໃຕ້. ຖືວ່າເປັນໝູ່ບ້ານທີ່ໜ້າທ່ຽວ ໜ້າຕິດຕາມ ພີ່ນ້ອງເອີຍ. ເບິ່ງແລ້ວສະອາດຫູສະອາດຕາເດ້. ຢາກມາທ່ຽວອີກເທື່ອສອງ ຖ້າມີໂອກາດສົງການນີ້ ບົວເງິນຈະມາອີກທາງເຂດນີ້ ຄືຊິຄຶກຄື້ນຄັກເດ້. ເພາະວ່າມັນເປັນໝູ່ບ້ານທີ່ຢູ່ ເຮືອນຊານກໍລຽບຕາມຖະໜົນຫົນທາງ ຍາມມີງານມີບຸນນີ້ຈະຄຶກຄື້ນ ກາຍໄປກາຍມາຈະເອີ້ນກິນເຂົ້າກິນເຫຼົ້າກິນເບຍ ໃນທາງເຂດນີ້ຄືຊິຄັກດີຂະໜາດ. ກະຍັງມີບາງຫຼັງເນາະ ຍັງແບບຍຸກເກົ່າ ແບບເກົ່າແບບແກ່ ແຕ່ບາງຫຼັງ ແຕ່ວ່າສ່ວນຫຼາຍຈະປ່ຽນໄປຕາມຍຸກຕາມສະໄໝເນາະ ຜັດປ່ຽນຂຶ້ນ ເຮືອນຊານບ້ານຊ່ອງ. ສະອາດງາມຕາດີ ງົວຄວາຍຈະບໍ່ຄ່ອຍມີຕາມຖະໜົນຫົນທາງ ຂັບລົດ ອັນມີຫຼາຍກໍມີແຕ່ແບ້ ແລ້ວກໍກັບໝາໄກ່ ຊິມີປະມານນັ້ນ. ຢ່າງທີ່ເຮົາຜ່ານມາໃນມື້ນີ້ກໍຊິບໍ່ຫຼາຍ. ບັນຍາກາດດີ. ດຽວເຮົາກໍຊິໄປຕໍ່ໝູ່ບ້ານຂ້າງໜ້າ ຖັດໄປກໍຄືໝູ່ບ້ານດອນບົກທ່າແສງຈັນ ກໍເປັນໝູ່ບ້ານອີກໝູ່ບ້ານໜຶ່ງທີ່ຢູ່ທາງນັ້ນ. ຈົມບໍ່ຂາດຄຳ ມີງົວແລ້ວບັດນີ້. ເອົາ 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 ແລ່ນຕັດໜ້າອີກພໍ້. ໂອ້ໂຫ ເອົາ ພີ່ນ້ອງເອີຍ ຄລິບນີ້ກໍຂອບຄຸນຂອບໃຈພີ່ນ້ອງຫຼາຍໆ ທີ່ແວະມາຢ້ຽມຊົມ ມາເບິ່ງ ມາເປັນກຳລັງໃຈໃຫ້. ຖ້າມັກຖ້າຊອບກໍຝາກຕິດຕາມເປັນກຳລັງໃຈໃຫ້ບົວເງິນແດ່ເດີພີ່ນ້ອງ. ບາຍບາຍ.